ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ກໍຄືວັນທີ 21 ມີນາ 1946 ຫາ 21 ມີນາ 2026, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ເຊິ່ງອະດີດການນຳໄດ້ສະແດງທັດສະນະຕໍ່ວັນສຳຄັນດັ່ງກ່າວ. ສົມແລ້ວວ່າພັກເປັນຜູ້ນຳພາທຸກໄຊຊະນະຂອງການປະຕິວັດ. ທ່ານ ວິໄລວັນ ພົມເຂ ອະດີດການນຳຂອງລາວ ໄດ້ຍົກໃຫ້ເຫັນປະຫວັດສາດ, ມູນເຊື້ອແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຄວາມໝາຍ, ຄວາມສຳຄັນ ແລະ ຜົນສຳເລັດແຫ່ງການຊີ້ນຳນຳພາ ອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນຕະຫຼອດໄລຍະ 71 ປີທີ່ຜ່ານມາ. ພັກໄດ້ນຳພາປວງຊົນລາວທັງຊາດ ຕໍ່ສູ້ກູ້ຊາດຕ້ານການຮຸກຮານຂອງຈັກກະພັດຕ່າງດ້າວຢ່າງອົງອາດກ້າຫານ, ເຕັມໄປດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ. ຈາກນັ້ນ, ພັກປະຊາຊົນປະຕິວັດລາວໄດ້ນຳພາປວງຊົນລາວປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບສຸກ, ມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການປັບປຸງດີຂຶ້ນເປັນກ້າວໆ, ພື້ນຖານໂຄງລ່າງຂອງປະເທດຊາດໄດ້ຮັບການພັດທະນາ ແລະ ມີຄວາມສີວິໄລຂຶ້ນເລື້ອຍໆ. ຄັນວ່າ 71 ປີຄົນນີ້ກະເລີ່ມຕົ້ນກໍໄວຊະລາເດ້ ແຕ່ກໍສົມກຽດສັກສີ ສົມແລ້ວວ່າພັກເປັນຜູ້ນຳພາທຸກໄຊຊະນະຂອງການປະຕິວັດ ຫຼືວ່າພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ທີ່ພວກເຮົາໃຫ້ນາມມະຍົດກັນນະ. ອັນນີ້ຂ້າພະເຈົ້າກໍຂໍຢືນຢັນ ແລະ ພວກເຮົາກໍເຄີຍໄດ້ຍິນເລື້ອຍໆແຫຼະ. ຕະຫຼອດໄລຍະການຕໍ່ສູ້ກູ້ຊາດ ພວກລາວເມືອງຂຶ້ນແບບເກົ່າແບບໃໝ່ ຄັນບໍ່ມີພັກການເມືອງເຮົານີ້ນະ ພັກປະຊາຊົນປະຕິວັດລາວນຳພານີ້ ແມ່ນຍາກ ແລ້ວກໍ ຫຼືວ່າບໍ່ໄດ້ຮັບໄຊຊະນະ. ແລະ ມາໄລຍະເອີ້ນວ່າການປະຕິວັດສັງຄົມນິຍົມ ແລະ ເອີ້ນວ່າພາຍຫຼັງຍຶດອຳນາດການປົກຄອງແຕ່ 75 ມານີ້ ແຮ່ງເຫັນຈະແຈ້ງ ເອີ້ນວ່າບົດບາດການນຳພາຂອງພັກເຮົານະ ຄັນເວົ້າຢ່າງໜຶ່ງກໍເປັນຕາຍ ຍ້ອນວ່າພວກເຮົາມີພັກການເມືອງທີ່ເຂັ້ມແຂງ ໃນພັກປະຊາຊົນປະຕິວັດລາວນີ້ນະ ຈຶ່ງຍືນຍົງຄົງຕົວ ປະຄັບປະຄອງສະພາບການຂອງເຮົາ ແລະ ໄປ ແລະ ບໍ່ພຽງແຕ່ວ່າປະຄັບປະຄອງ ຍັງນຳພາເຮັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນັ້ນ, ທ່ານຍັງໄດ້ສະແດງທັດສະນະຕໍ່ວັນເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງແມ່ນບັ້ນຮົບໜຶ່ງທີ່ສຳຄັນໃນປະຫວັດສາດຂອງລາວ, ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລາວເມືອງຂຶ້ນແບບເກົ່າ ຜູ້ຮຸກຮານ, ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ, ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນທ່ານ ສຸພານຸວົງ ເປັນຜູ້ນຳ. ແຕ່ລະປີພວກເຮົາກໍຈັດຕັ້ງສະເຫຼີມສະຫຼອງ ຈຸດປະສົງເພື່ອສຶກສາຄົ້ນຮູ້ສືບທອດ ໃຫ້ຮັບຮູ້ຄຸນງາມຄວາມດີຂອງເຂົາເຈົ້າ, ອັນນີ້ກໍແມ່ນສຳຄັນຫຼາຍ. ແລ້ວກໍແຕ່ລະປີພວກເຮົາກໍເຄີຍໄດ້ເຜີຍແຜ່ກັນຈັ່ງຊັ້ນແຫຼະ. ບັດນີ້ສ່ວນຕົວຂ້າພະເຈົ້າກໍເຫັນກັບຕາເນາະ, ມາປັດຈຸບັນນີ້ ລັດຖະບານເຮົາກໍພະຍາຍາມ ເອີ້ນວ່າປະຄັບປະຄອງ ຫຼືວ່າວາງນະໂຍບາຍຕ່າງໆໃຫ້ສອດຄ່ອງກັບຄວາມເປັນຈິງ. ດຽວນີ້ຈຳນວນທີ່ເສຍອົງຄະກໍຍັງຫຼວງຫຼາຍເດ້, ນອກຈາກຂັ້ນສູນກາງຄຸ້ມຄອງແລ້ວ ແຕ່ລະທ້ອງຖິ່ນກໍມີ, ຈັ່ງຊັ້ນພັກ ແລະ ລັດ ຄະນະພັກຂັ້ນຕ່າງໆ ການນຳຂັ້ນຕ່າງໆ ກໍໃນຊຸມປີຜ່ານມາ ກໍໄດ້ເອົາໃຈໃສ່ບູລະນະຮັກສາ ໜຶ່ງ ກໍເປັນສະຖານທີ່ພັກເຊົາເຂົາ, ສອງ ກຳນົດນະໂຍບາຍກັບຊີວິດການເປັນຢູ່ ເປັນຕົ້ນແມ່ນຜູ້ທີ່ສິ້ນເນື້ອປະດາໂຕໄດ້ ເປັນຕົ້ນແຂ້ງກຸດຂາກຸດເນາະ, ອັນນີ້ແມ່ນລຳຄານຫຼາຍ ກໍໄດ້ມີການຈັດຕັ້ງເບິ່ງແຍງ ເປັນຕົ້ນແມ່ນອົງການສະຫວັດດີການສັງຄົມແຫ່ງຊາດພວກເຮົານີ້ກໍໄດ້ມີນະໂຍບາຍຕໍ່ເນື່ອງ. ອັນນີ້ກໍຖືວ່າພວກເຮົາກໍບໍ່ໄດ້ລົດລະ. ອັນນີ້ຂ້າພະເຈົ້າກໍສະແດງຄວາມດີໃຈ ແລະ ຍ້ອງຍໍສັນລະເສີນທີ່ສຸດ. ນອກນັ້ນ, ວັນທີ 21 ມີນາ ຍັງແມ່ນເຫດການທີ່ສຳຄັນທາງປະຫວັດສາດຂອງຊາດລາວເຮົາ, ແມ່ນວັນຄຽດແຄ້ນຂອງປວງຊົນລາວ, ກໍຄືປະຊາຊົນຊາວເມືອງທ່າແຂກ, ພ້ອມທັງເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງປີນີ້ໄດ້ໝູນວຽນມາຄົບຮອບ 80 ປີ. ມູນເຊື້ອດັ່ງກ່າວໄດ້ຝັງເລິກຢູ່ໃນຈິດໃຈຂອງປະຊາຊົນລາວ. ມູນເຊື້ອດັ່ງກ່າວໄດ້ຝັງເລິກຢູ່ໃນຈິດໃຈຂອງປະຊາຊົນລາວມາແຕ່ດົນນານ ແລະ ຍາກທີ່ຈະລືມໄດ້. ບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໜຶ່ງບັ້ນຮົບທີ່ຕໍ່ສູ້ສຳຄັນໃນລາວ, ບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານເທົ່ານັ້ນ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອ, ດ້ວຍຊີວິດນຳກັນ ລະຫວ່າງສອງຊາດລາວ-ຫວຽດນາມ ອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບອັນພິລະອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ແຂວງຄຳມ່ວນ, ກໍຄືການບັນຊາການອັນເດັດດ່ຽວໜຽວແໜ້ນຂອງກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນປະທານສຸພານຸວົງເປັນຜູ້ນຳໜ້າ. ມັນໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວການລະນານ.